ລາວບໍ່ມັກ. ຮະ? ລາວວ່າເປັນໝູ່ເປັນຄູ່ກັນ. ລາວວ່າເປັນໝູ່ເປັນຄູ່ ເປັນເພື່ອນກັນ ລາວວ່າ ເປັນເພື່ອນກັນ. ໂດຍ. ເປັນເພື່ອນກັນກໍດີ. ເປັນເພື່ອນກັນນະດີສຸດຫຼາຍໆ ມັນຈັ່ງສະບາຍໃຈອີ່ຫຼີ. ກໍດີຄືກັນ ຄັນເປັນເພື່ອນກັນນະລອຍ ຄັນເປັນແຟນກັນ ແຕ່ວ່າວາສະໜາມັນຄູ່ກັນ ມັນກະ ໄດ້ຄືກັນເນາະ. ໂດຍ. ເອົາເປັນໝູ່ກັນກໍດີເດ້ນ້ອງເອີຍ. ຄິດໃນມຸມນ້ອງ ມຸມໜຶ່ງເນາະ ຫົວເນາະ. ຈາກຄົນທີ່ຮັກກັນ ສົມມຸດເປັນແຟນກັນໂລດ ແລ້ວສຸດທ້າຍແລ້ວມາຊັງກັນບໍ່ໄດ້ເດ້ນ້ອງ. ແບບເປັນໝູ່ເປັນພວກກັນໄຄແນ່ ຄົບກັນຍາວນານອີກ. ຄົບກັນກະໂດຍຄົນທີ່ວ່າຕ່າງຄົນຕ່າງສະບາຍໃຈ ຕ່າງຄົນຕ່າງທີ່ແບບວ່າໃຫ້ກຽດກັນຊີ້ນະ. ຄັນເປັນແຟນກັນ ໂອ້ຍ ສົມມຸດວ່າຜູ້ບ່າວມາເຮືອນໂຕຊີ້ເນາະ ຊຸມລຸງອາດຊິບໍ່ແມ່ນຜູ້ບ່າວຊ້ຳນະ ມາຖ່າຍຄລິບກະຍັງເຫັນໃນຄລິບກະຮ້າຍແຫຼະ ບາງຄົນນະ. ໄປນັ່ງນຳເຂົາເຈົ້າຫຍັງນູ່ນນີ້ນັ້ນ ໂອ້ຍ ບໍ່ໄດ້ເດ້. ເປັນໝູ່ກັນເນຍສະບາຍໃຈສຸດລະ. ແລະກະໂຕນກັນ ອາຈານກໍຍັງອາຍຸບໍ່ໄດ້ຫຼາຍພ້ອມ ອາຍຸຫາ 17 ໜຶ່ງ. ເປີດຢູ່ນາງ ໝໍ້ຫຍັງນັ້ນນະ? ໜໍ່ໄມ້. ໝໍ້ອາບາງ. ແມ່ນ. ໂອ້ ແກງໜໍ່ໄມ້ມັນກໍມີລົດຊາດຂົມໆແດ່ໜ້ອຍໜຶ່ງ ມັນຈັ່ງແຊບ. ແຕ່ວ່າຖ້າແມ່ນົມແກງນີ້ຈັ່ງໃດກໍແຊບຄືເກົ່າແມ່ເອີຍ. ໂດຍ ຄັນອີ່ຫຼ້າຫົວແກງນີ້ລູກຢາກບາຍໆໜ້ອຍໜຶ່ງນະ ລູກບໍ່ຢາກປານໃດລູກວ່າ. ເຂົ້າໂຮຍເກືອຍັງຄັກກວ່າເດ້. ຍັງມີລົດນົວລົດຫຍັງຢູ່ເດ້ເຮີ້ຍ ເຂົ້າໂຮຍເກືອ. ອັນນີ້ມັນບໍ່ມີເດ້ຫົວ ມັນຊື່ໆຢູ່ນະ ເຕີແກງນະ. ເອົາ ພີ່ນ້ອງເອີຍ ເວົ້າຫຍອກໄດ້ແຕ່ຜູ້ດຽວນີ້ລະ. ເວົ້າຫຍອກນ້ອງຈັນກໍຢ້ານລາວຄຽດ. ຄັນອີ່ຫຼ້າຫົວນີ້ຫຍອກໃຫ້ແດ່ ເປັນຄົນຄຽດຄົນບໍ່ເປັນ. ໝູ່ເວົ້າຫຍອກເວົ້າຫຍັງກະຍິ້ມເປີຍໆຢູ່. ເອົາ ສະບາຍດີເດີນາງເດີ. ສະບາຍດີ. ໂອ້ ໂດຍ ພໍດີແລ້ວຊັ້ນນະ ນັ່ງເຝົ້າກອງໄຟຢູ່. ເອົານາງມາຝາກ. ກິນເປັນຢູ່ບໍ່ນາງ? ບໍ່ເປັນ. ບໍ່ເປັນ. ໂດຍ ໂດຍ. ເອົາ ເມນູແມ່ນຫຍັງນັ້ນນະ? ໂດຍ ສະບາຍດີເດີແມ່ເດີ. ເອົ້າ ອັນວ່າບໍ່ມີຜູ້ຊາຍຢູ່ເຮືອນນີ້ ກະໃຜອັນຫວ່ານແຫນີ້ນະ? ກະເດ້ ນ້ອງກະເດ້ນະ ນ້ອງໄວ້ຫັ້ນ ສອງໂຕໄດ້ສາວໜຶ່ງ. ໂຫ ເກັ່ງກວ່ານັ້ນອີກຕົວນີ້ນະ. ອັນນັ້ນນີ້ໃຫຍ່ເປັນສາວຊື່ໆນີ້ເນາະ ແກງໜໍ່ໄມ້ກໍຍັງບໍ່ແຊບພີ່ນ້ອງເອີຍ. ເອົາໃຫ້ຫຍອກແດ່ ບໍ່ໃຫ້ຫຍອກໂຕ ຊິໃຫ້ຫຍອກໃຜນາງ? ເບິດບ້ານແກ້ງທອງນີ້ກໍບໍ່ກ້າຫຍອກຄົນອື່ນດອກ ເຂົານອກຈາກໂຕຫັ້ນນະ. ກໍໃຫ້ຫຍອກ ໂອ້ຍ ມັນບໍ່ໃຫ້ຫຍອກ ນ້ອງກໍຫຍອກລຸງຄືກັນ. ເອົ້າ ອັນນ້ອງຜູ້ນ້ອຍນະບໍ່ຫວ່ານແຫນະ? ຫວ່ານ. ໂອ້ ຫວ່ານເປັນແລ້ວແມ່ລາວນະ. ໂດຍ. ແລ້ວຫວ່ານຢູ່ໃສ? ຫວ່ານຢູ່ເຊພຸ້ນ. ເຊ. ໂອ້ ເຮົາກໍເປັນຄືກັນນະ. ຮະ? ເຮົາກໍເປັນຄືກັນ. ໂອ້ຍ ຢ່າມາເວົ້ານະຫົວ. ບໍ່ເຄີຍໄດ້ຊາຈັກເທື່ອວ່າໄດ້ໂຕສອງໂຕຄືເຂົາເຈົ້ານະ. ແຕ່ບໍ່ໄດ້ປາ. ຫວ່ານນະຫວ່ານເປັນຢູ່ ແຕ່ບໍ່ໄດ້ປາ. ເວົ້າອີ່ຫຼີ ຫວ່ານແຕກຢູ່ບໍ່ແຫນີ້? ບໍ່ ແຕກຢູ່. ໂອ້ ບໍ່ຢາກຄືເລີຍຫົວເອີຍ. ຄົນງາມໆຄືເຈົ້ານະ ບໍ່ຢາກເຊື່ອດອກ ຊິຈັບຫົງຈັບແຫເປັນ. ບໍ່ເຊື່ອຊະບໍ? ບໍ່ ບໍ່ເຊື່ອ. ຊິພາໄປເບິ່ງ. ເອົາ ກິນເຂົ້າແລ້ວ ພາໄປບໍ່? ເອົາ ແຕ່ບໍ່ໄດ້ປາຊິ. ເອົາ ໄດ້ບໍ່ໄດ້ກໍຢາກຮູ້ຊື່ນີ້ເນາະ ຫວ່ານແຕກບໍ່? ເອົາອີ່ຫຼີ. ໂອເຄ ຊິພາໄປ. ໂອ້ ໄມ້ຄີບກໍມີຢູ່ ເຈົ້າຂອງເອົາໄມ້ຄີບຈົນມັນກໍໄໝ້ມືໄຟຫັ້ນ. ສະຫຼຸບແລ້ວນີ້ໃຜຊິແກງໜໍ່ນີ້? ເອົ້າ ລູກບໍ່ກິນຝີມືນ້ອງ ໃຫ້ແມ່ແກງ. ໂອ້ຍ ບໍ່ໄດ້ວ່າດອກ ເວົ້າຫຍອກຊື່ໆ ກະຄຽດແທ້ໆ ເປັນຟືນເປັນໄຟແທ້ໆ. ໂອ້ຍເນາະ. ໃຜແກງກໍໄດ້. ໂຕເປັນຕາແພງຊື່ດອກຍັງຫຍອກ ຫາກັນໂຕບໍ່ເປັນຕາແພງເຮົາກໍບໍ່ກ້າຫຍອກໂຕດອກ. ຕາແພງ ຫຍອກແຮງຫຍອກຄ່ອຍ ໂຕກໍບໍ່ກ້າຮ້າຍຊີ້ນະ. ໂຕບໍ່ກ້າຄຽດຊີ້ນະ. ບໍ່ເຄີຍຄຽດໃຜ. ມີແຕ່ຕະຫຼົກຢ່າງດຽວ. ກັບຈັກໂມງມື້ຄືນນີ້? 5 ໂມງ. 5 ໂມງ. ບໍ່ຊຽງມາສົ່ງເນາະ. ຮະ? ບໍ່. ໃຜມາສົ່ງຫຍັງ? ເປັດ. ຮະ? ໃຜມາສົ່ງ? ບໍ່ສອນ. ບໍ່ສອນ. ປາດໂທ້ ໂພດໂພ. ເອົາ ພີ່ນ້ອງເອີຍ ອັນວ່າພໍດີວ່າມື້ວານເພິ່ນໄປຫຼິ້ນນຳນ້ອງໜານ້ອຍ ແລ້ວກະທັງອັນວ່ານ້ອງນ້ຳ ແລ້ວກະນ້ອງອີ່ຫຍັງແດ່ ນ້ອງເພັນແດ່ ແລ້ວກະເລີຍອັນວ່າມາຮອດພີ້ກະບໍ່ແມ່ນ 5-6 ໂມງພຸ້ນບໍ່ເນາະນາງເນາະ. ໄດ້ຍ່າງເຂົ້າມາບໍ່ລະ? ໂດຍ. ໂດຍ ໂດຍ. ໃຜໄປຫາໜໍ່ນີ້? ແມ່. ທີ່ຈິງເຮົາກໍບໍ່ໜ້າຖາມເດ້ ລຸງບໍ່ໜ້າຖາມເລີຍວ່າໃຜໄປຫາ. ເອົ້າ ນ້ອງເຮັດອັນ ເຮັດຫຍັງ ເຮັດຫຍັງ? ໜານຜັກມື້ເຊົ້າ. ແລ້ວແລ້ວໜານຜັກນະ? ແລ້ວແລ້ວ. ຢາກໄດ້ໃນຜັກອີ່ຫຍັງ ອີ່ແມ່ລາວວ່າຢາກໄດ້ຫຍັງ ໝາກຖົ່ວຊະບໍ? ໂດຍ. ໝາກຖົ່ວ ເອົາໝາກຖົ່ວອີກເນາະ ດຽວຊິຊື້ມາຝາກດອກ. ຊິເລີ່ມປູກມື້ໃດ? ປູກຍັງ? ຍັງເອົານັ້ນຝຸ່ນກ່ອນ. ເອົາຂີ້ງົວໃສ່ກ່ອນ. ປະໄດ້ທີ່ລຳເພິເທົາລະ. ເປັນຫຍັງນະ? ເທົາ. ຮະ? ເຮັດຫຍັງ? ຫາຫຍັງ? ຂຽງ. ຫາຂຽງ. ອັນນີ້ຂຽງກະ ຢູ່ນອກ ຜູ້ຈະພ້າວ ດຽວຈີ່ໄດ້ກ່ອນກວ່າ. ຕົວສຸມໄຟໃສ່ໃຫ້ມັນລຸກດີກວ່ານາງ. ມັນບໍ່ໄດ້ກິນງ່າຍເດ້ເຮີ້ຍ. ໃຫ້ແຂ້ວຫັກ. ໂອ້ ແຂ້ວໂຕໄດ້ຫັກ ແຂ້ວເຮົາບໍ່ໄດ້ຫັກເດ້ ບອກໄວ້ເດ້. ອັນໜັງເອື້ອຍອາລົມດີເອົາມາຝາກພີ່ນ້ອງເອີຍ. ເຫັນວ່າມັນແຊບ ລາວກໍເລີຍໃຫ້ເອົາມາອີກ. ເຮັດອັນຜັກຮຽບຮ້ອຍແລ້ວຕິນ້ອງ? ຝົນຕົກຈັກໂມງໃຫ້ຢູ່ພີ້ມື້ນີ້ນະ? ແຕ່ເຊົ້າ. ແຕ່ເຊົ້າເລີຍ? ແມ່ນ. ໂອ້ຍ ທາງເຂົ້າບ້ານຕູ້ຫາແຕ່ເຂົ້າງ່າຍເນາະນ້ອງເນາະ. ແມ່ນ. ເຂົ້າຍາກອີກລະ ໂພດໂພພີ່ນ້ອງເອີຍ ເພື່ອມັນຊິແຫ້ງບາດນີ້ນະ. ຄືບໍ່ຫວີເອົາ ມັນກະຊິງ່າຍຢູ່. ໂດຍ ຄັນມັນ ມັນແຫ້ງແລ້ວ. ໂດຍ. ທີນີ້ຝົນຕົກອີກແລ້ວ ຍາກອີກລະ. ແມ່ນແຫຼະ ທາງອັນວ່າເພິ່ນວ່າຊິມາແປງ ກໍຄືບໍ່ເຫັນມາແປງຈັກເທື່ອ. ຈັກຈັ່ງໃດບຸນີ້ ເອົາດິນມາກອງໄວ້ກາງທາງແລ້ວບັດ ໂຕກອງໄວ້ຊື້ໃຫ້ຊາວບ້ານໄປຖົມເອງ. ບໍ່ວ່າ. ເອົ້າ ແທ້. ເພິ່ນບໍ່ໄດ້ເອົາລົດມາລັນໃຫ້ບໍ່ຊະ? ບໍ່ ເອົາໃຫ້ຊາວບ້ານມາເອົາເອງ. ເອົ້າ ຄືວ່າຈັ່ງຊັ້ນ? ຄືເຮັດຊ່ອຍແລ້ວ ຄືຊ່ອຍບໍ່ແລ້ວວ່າພີ່ນ້ອງເອີຍ. ກອງໄວ້ແລ້ວບັດເສຍຊາວບ້ານໄປ ເອົາຈອບ ເອົາຊ້ອນ ເອົາສ້ວມໄປຕັກໃສ່ນັ້ນອີກຄືເກົ່າ. ແມ່ນ. ບໍ່ພ້າວທຸບກໍໄດ້ເດີ ຈີ່ໄດ້ຫຼາຍໆອັນກ່ອນຈັ່ງທຸບ ທຸບບາດດຽວ ຫຼືວ່າຊິທຸບເລີຍບໍ່? ທຸບກໍທຸບ ບໍ່ຢາກທຸບກໍໄດ້. ເອົາ ຖາມຄວາມເຫັນເຈົ້າແລ້ວເນາະ ຖາມຄວາມເຫັນ. ຄວາມເຫັນຂອງລຸງຫັ້ນ ລຸງເຄີຍ ລຸງເຄີຍ. ອີຫຍັງຂອງເທີວະ? ມື້ນັ້ນກໍເຄີຍເອົາມາຈີ່ຢູ່ ຈີ່ມັນໄໝ້ຫຼາຍໆ ມັນບໍ່ໄດ້ແຊບໃດ. ພໍດີບໍ່ສ່ຳນີ້? ໄດ້ແລ້ວ ສ່ຳນັ້ນໄດ້ແລ້ວ ໄດ້ແລ້ວ. ນີ້ ແມ່ນບູນີ້. ຈີ່ເທື່ອອັນຫັ້ນລະ ແຂ້ວຫັກ. ບໍ່ຊ່າງຊິແຂ້ວຊິຫັກຍ້ອນ ໂອ້ຍ ບໍ່ແມ່ນໄປຕຳພະນຽງລົດໄຖຊິແຂ້ວຊິຫັກ. ຍຸອັນນັ້ນເນາະ. ພຸ້ນ ແມ່ໜຸ່ມລະ ແມ່ເຈົ້າຈະມາເຮັດຫຍັງ? ບໍ່ ເຮົາເບິ່ງໜໍ່ໄມ້ນີ້ກ່ອນ. ຍັງບໍ່ທັນໄດ້ອັນນີ້ຊ້ຳ. ໂດຍ. ຈັກໜ້ອຍ ຈັກໜ້ອຍແມ່ ຈັກໜ້ອຍ ໃຫ້ຫົວຈີ່ອັນໜັງເຂັມແລ້ວກ່ອນ. ໃຫ້ຫົວຈີ່ໜັງເຂັມມີຮັບຜິດຊອບຊ່ຳນີ້ແຫຼະ ພໍແກງໜໍ່ໄມ້ ແຕ່ວ່າໃຫ້ແມ່ໜຸ່ມ. ເພາະວ່າໄອ້ຫົວກິນບໍ່ມີໃຜ ບໍ່ແມ່ນ ໄອ້ຫົວແກງຊິບໍ່ມີໃຜກິນຫັ້ນຕິ. ຊິບໍ່ຊິ ເວົ້າຫຍອກ ແຊບຄືກັນຫັ້ນແຫຼະ ເຈົ້າແກງກໍໄດ້. ແຕ່ມັນຄືຊິບໍ່ຄົງ ຊົງຊິບໍ່ຖະໜັດປານໃດຊະດອກວ່າ. ຄັນຖ້າແມ່ລາວເຮັດໄຄແດ່ ລາວເຮັດຄາວດຽວແລ້ວ. ເອົາເນາະພີ່ນ້ອງ ມື້ນີ້ກະຝົນຕົກ ໄປໃສມາໃສບໍ່ໄດ້ເລີຍພີ່ນ້ອງເອີຍ. ອອກຈາກນີ້ກໍຊິໄປອັນວ່າເຮືອນນ້ອງຫຍັງວະ ນ້ອງວຸດ. ພໍດີວ່າມີທາງຜູ້ໃຫຍ່ໃຈດີເພິ່ນອັນຝາກມາໃຫ້ໄປຖ່າຍທຳໃຫ້ນ້ອງແດ່ ເພາະຊັ້ນວ່າໄປເບິ່ງດູວ່າມັນຊິໄປສ້ອມແຊມແບບໃດ ເຮັດແບບໃດຫັ້ນນະພີ່ນ້ອງເນາະ. ທ່ອງທ່ຽວແລ້ວເພິ່ນເຫັນວ່າໜ້າໜາວຊິເຂົ້າມາແລ້ວ ເພິ່ນຢາກສ້ອມແຊມເຮືອນນ້ອງບຸດບໍ່ຈັກ ເພິ່ນເກີ່ນໆມາຫັ້ນນະ. ດີໃຈຄືກັນ. ຫື? ອັນນີ້ກະ ວ່າດີໃຈທີ່ລຸງຊິໄປຖ່າຍເຮືອນສາວບຸດ. ໄປເບິ່ງນຳກັນແດ່ເດີຊັ້ນເດີ. ໂດຍ. ເພາະວ່າຜູ້ໃຫຍ່ເພິ່ນໂທມາຫາລຸງມື້ຄືນນີ້ ເພິ່ນວ່າເພິ່ນຊິໃຫ້ລຸງໄປຖ່າຍທຳເບິ່ງແດ່ ມັນຂາດໝ່ອງໃດ ມັນນີ້ໝ່ອງໃດ ເພື່ອບາງເທື່ອເພິ່ນຊິໄດ້ອັນວ່າຊ່ອຍສ້ອມແຊມ ເພິ່ນວ່າຫັ້ນນະ. ແຕ່ວ່າຈັ່ງຊິເຂົ້າໄປເບິ່ງພີ່ນ້ອງເອີຍເນາະ ກໍຖືວ່າເພິ່ນເກີ່ນມາກໍຖືວ່າເປັນເລື່ອງທີ່ດີຢູ່ດອກ ຄັນວ່າເພິ່ນຊິຊົດຊິຊອຍຫັ້ນນະ ແຕ່ເພິ່ນບໍ່ທັນໄດ້ຝາກເງິນມາເນາະພີ່ນ້ອງເນາະ. ເຮົາໄປຖ່າຍອ້າຍເພິ່ນເບິ່ງອີກເທື່ອໜຶ່ງ. ມັນໄດ້ແລ້ວລະນ້ອງເອີຍ ບໍ່ແມ່ນນະ ໄຟນະດຸບແລ້ວ ອັນໜັງນະບໍ່ທັນໄດ້ໄດ້ດອກ. ໜຶ້ງເຂົ້ານີ້ຈັກໂມງນະ? ຫື? ປົງກ່ອນ. ປົງເຮັດຫຍັງ? ໄດ້ ບໍ່ຕ້ອງຈີ່ຫຼາຍປານນັ້ນກໍໄດ້ ຄືຊິແບບນີ້. ໂດຍ ຫົວມື້ເຊົ້າໄດ້ຫຍັງກິນນາງ? ຮະ? ບໍ່ມີແນວກິນ. ບໍ່ມີຫຍັງກິນເລີຍ. ໂອ້ຍ ພີ່ນ້ອງເອີຍ ອັນວ່າລຸງຊື້ຫໍ່ສົ້ມມາມື້ວານນີ້ ວ່າຊິເອົາມາ ບັດລືມແຊ່ຕູ້ເຢັນໄວ້ຢູ່ໃນຫ້ອງພຸ້ນ. ໂອ້ຍ ລືມຄັກລືມແນ່ ໜັງເຂັມນີ້ມັນຕິດອັນວ່າຕະກ້າລົດຊື່ໆເດ້ນີ້. ບໍ່ໄດ້ກິນເຂົ້າແຕ່ເຊົ້າ. ເຈົ້າຫັ້ນໃດ ລົດຫຸ່ນບໍ? ບໍ່ໄດ້ລົດຫຸ່ນ. ຮະ? ບໍ່ມີແນວກິນ. ບໍ່ ນ້ອງໄປເຮືອນເອື້ອຍ ໄປກິນ ໄປເອົາລົດ ແລ້ວກໍກິນເຂົ້າເຮືອນເອື້ອຍ ໄປເຮັດທັງຕຳບັກຫຸ່ງ ກິນເຂົ້າກັບຕຳບັກຫຸ່ງ. ໄປກິນເຂົ້າກັບຕຳບັກຫຸ່ງຢູ່ພຸ້ນ. ໂດຍ ຢູ່ບ້ານແກ້ງຫຼວງເນາະ ທີ່ເຮົາໄປມື້ວານນີ້ເນາະ. ໂດຍ ເອົາລົດຜູ້ໃດ? ກໍເອົາລົດລຸງທີ່ນ້ອງເອົາໄປມື້ວານນີ້ເດ້. ເອົາມາມື້ວານນີ້ນະ ບໍ່ໄດ້ເອົາມາ. ແມ່ນ ພີ່ອ້າຍລາວຍັງບໍ່ທັນໄດ້ໃສ່ເບຣກລົດ. ອໍ ໂດຍ ໂດຍ. ແລ້ວມື້ນີ້ກໍໄປເອົາຄືນ ຢ້ານລຸງເຂົາ. ກິນແລ້ວ ກິນແລ້ວ. ຮະ? ກິນເຂົ້າຫັ້ນແຫຼະເນາະ ກິນຫຍັງອີນາງ? ເຮົາຖາມວ່າກິນເຂົ້າແລ້ວບໍ່ ເຮົາຖາມວ່າກິນຫຍັງແລ້ວວ່າ ກໍກິນເຂົ້າແຫຼະ ເຈົ້າບໍ່ຖາມວ່າກິນເຂົ້າແລ້ວບໍ່? ແຕ່ມັນເຢັນບໍ່ໄດ້. ເອົາ ມັນເຢັນເຮົາກໍຂາງໃໝ່ແມ່ນບໍ່ນະ? ດຽວເອົານີ້ມາກ່ອນຊັ້ນນະ. ໂດຍ ຖາມກັນວ່າ ລຸງເຮີມເຈົ້າກິນເຂົ້າແລ້ວບໍ່? ເຮົາວ່າກິນແລ້ວ ວ່າກິນຫຍັງວ່າຊັ້ນວ່າ. ເອົາແລ້ວ ເນາະ ຄົນແຮ່ງໜາວ ຂີ່ລົດຕາກຝົນມາແຮ່ງອັນນີ້ຢູ່. ໃຜມາຫຼິ້ນຄືຫຼາຍແທ້ມື້ນີ້? ບໍ່ ໝູ່ບ້ານໃດນະ? ບ້ານດຽວກັນ. ບ້ານດຽວກັນ ພີ່ນ້ອງກັນ. ບໍ່ ລູກນ້າສາວ ລູກນ້າບ່າວ. ລູກນ້າສາວ ລູກນ້າບ່າວ ນ້ອງໆ ມີແຕ່ຜູ້ສາວເດ້ພີ່ນ້ອງເອີຍ ເຮືອນຜູ້ສາວນີ້ເຕັມເຮືອນຢູ່. ພໍບໍ່ສ່ຳນີ້? ຈີ່ອີກໜ້ອຍໜຶ່ງກໍໄດ້ລະ. ເວົ້າໄລ່ລາວເມືອ ລາວຄືບໍ່ເຂົ້າມານີ້. ອັນນີ້ຫັ້ນບໍ່? ໂດຍ ໄປຫາໃຫ້ໄຫວ້. ເອົ້າ ສະບາຍດີເດີນາງເດີ. ສະບາຍດີ. ໂອ້ ອໍ ຂະໜາດເນາະມື້ນີ້ເນາະ ອໍລຶ ອໍລຶມື້ນີ້ນະ. ຄົນເຮັດເປັນກັບຄົນເຮັດບໍ່ເປັນນີ້ຄືຕ່າງກັນເດ້ເນາະ. ຈັນນີ້ຊິເຄີຍເຮັດເປັນກວ່າຫົວຢູ່ໜ້ອຍໜຶ່ງພີ່ນ້ອງເອີຍ. ພໍແລ້ວລະ ສ່ຳນັ້ນພໍແລ້ວ. ມັນຍັງບໍ່ ອໍ ໄດ້ຍັງ? ຮູ້ແລ້ວ ຄົນຈີ່ໜັງເຂັມເປັນຢູ່ນີ້. ອັນນັ້ນນີ້ຈີ່ບໍ່ເປັນ ອັນນັ້ນຈີ່ເປັນຊື່ໆ ທຸບບໍ່ເປັນ. ຕ້ອງໃຫ້ມັນອັນນີ້ກ່ອນນາງໜ້ອຍໜຶ່ງ. ເຈົ້າໃຫ້ມັນແຫ້ງໆກ່ອນໜ້ອຍໜຶ່ງ ຈັ່ງທຸບ. ໃຫ້ມັນເຢັນກ່ອນໜ້ອຍໜຶ່ງຫັ້ນລະ ຍັງຮ້ອນຢູ່. ອັນໃດກໍວ່າຂ້ອຍບໍ່ເປັນ. ເອົາເນາະ ໂຕເປັນເອື້ອຍໝູ່ ໂຕກໍຕ້ອງຍອມຮັບໄດ້ໜ້ອຍໜຶ່ງເວົ້າ. ຄົນຖືກກະທຳນີ້ກໍຕ້ອງເປັນເອື້ອຍແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ຈັນຊິກິນບໍ່ ຈັນ ໜັງເຂັມນີ້ກິນບໍ່ລະ? ກິນ ກິນຢູ່ເນາະ. ໂດຍ ແຊບ ແຊບບໍ່? ແຊບ ແຕ່ເຈົ້ານີ້ແຊບອີ່ຫຼີ ຍອມຮັບເລີຍຈັນເອີຍ. ໂດຍ ເພາະວ່າທາງເອື້ອຍເພິ່ນເອົາມາແຕ່ສະຫວັນນະເຂດ. ໄດ້ແລ້ວລະ ໄດ້ແລ້ວ. ທາງຂ້າງມັນບໍ່ ທາງນັ້ນມັນບໍ່? ທາງຫຼັງມັນຊ່າງມັນນະ. ໄດ້ແລ້ວ ສ່ຳນັ້ນໄດ້ແລ້ວ. ທຸບຈົນວ່າບໍ່ໄດ້ໃຫ້ຫຍ້ຳເລີຍບໍ່? ທຸບຊິເອົາແບບນິ້ມເລີຍບໍ່? ເຫັນວ່າແຮງຫຼາຍກັນເນາະ ໄວ້ແບ່ງໄວ້ໃຫ້ຫົວແດ່. ຄັນໃນເຮືອນນີ້ຂາດໄອ້ຫົວໄປນີ້ ຄືທີມງານກໍຄືຊິບໍ່ມ່ວນພີ່ນ້ອງເອີຍ. ເພາະວ່າຫຍັງ? ຄົນອື່ນຍັງເວົ້າຫຍອກ ຢ້ານນ້ອງເຂົາຄຽດເດ້. ໄອ້ຫົວນີ້ເຂົາເຈົ້າເວົ້າຫຍອກ ຈົນບໍ່ຈັກຊິເວົ້າຫຍັງໄດ້ເດ້. ຈັ່ງໃດກໍຮັບໄດ້ທຸກຢ່າງເດ້. ໄດ້ແລ້ວມັ້ງເຮີ້ຍ. ໄດ້ຍັງຈັນ? ໄດ້ຍັງ? ຍັງ ຍັງບໍ່? ໂອ້ ໝາຍຄວາມວ່າເຈົ້າເປັນກວ່າລຸງອີກຊັ້ນເນາະ. ໄດ້ແລ້ວ ໄດ້ແລ້ວ ນັ້ນແຂງສ່ຳນັ້ນແຫຼະ. ຊີມຢູ່ນາງ ແຂ້ວດີຄືໂຕນະ. ຮ້ອນບໍ່? ເອົາໝ່ອງກາງໆມາໂລດນະ. ກິນເຂົ້າກັບຫຍັງມື້ເຊົ້ານີ້? ກິນແລ້ວ. ກິນກັບຫຍັງ? ກິນກັບແກງບ ອໍ ກິນກັບແກງບອນມື້ວານນີ້. ໂດຍ ໂອ້ ແຊບອີ່ຫຼີເດ້ພີ່ນ້ອງ ແກງບອນ ແຕ່ວ່າລຸງຫັ້ນບໍ່ໄດ້ກິນຫອຍ ກໍເລີຍກິນນຳນ້ອງເພິ່ນໄດ້ບໍ່ຫຼາຍ. ບໍ່ກິນຫອຍຫຍັງບໍ່? ບໍ່ ຫອຍຈູບ ບໍ່ໄດ້ກິນຫອຍຈູບ. ຫອຍປັງເດ້. ກິນ ຫອຍປັງກິນ ຫອຍປັງ ຫອຍເຊີຣີ ຫອຍໂຂ່ງ ບໍ່ກິນແຕ່ຫອຍຈູບຢ່າງດຽວ. ຫອຍຈູບກິນ ບໍ່ໄດ້ກິນ. ຫອຍຈູບເປັນຫຍັງຈັ່ງບໍ່ກິນຮູ້ບໍ່? ປ່ອຍມັນແລ້ວ ປ່ອຍມັນແລ້ວກໍກິນມັນບໍ່ໄດ້ຊັ້ນນັ້ນລະ. ກະປູນາກະປ່ອຍແຫຼະ ກິນບໍ່ໄດ້. ບາງຄົນເຂົາເຈົ້າປ່ອຍເຂົາເຈົ້າກໍກິນ ແຕ່ວ່າລຸງມັນປ່ອຍແລ້ວແບບບໍ່ຄ່ອຍຢາກຊີ້ນະ ແບບມັນບໍ່ຄິດຢາກກິນນັ້ນນະ. ໂອ້ຍ ເວົ້າສ່ຳນີ້ຊື່ກະເສົ້າ. ໂອ້ຍເນາະ ດູໂຕນເດ້. ບໍ່ໄດ້ເສົ້າ. ຖ້າວ່າບໍ່ເຫັນນ້ອງທີມງານມານີ້ຄືຊິບໍ່ມ່ວນ. ບໍ່ມ່ວນເດ້ເຮີ້ຍ ບໍ່ມ່ວນອີ່ຫຼີ. ຂາດຕົວໄປນີ້ກະວົນກະວາຍ ອອກຮ້ອນອອກລົນໂລດແຫຼະທີມງານນີ້. ມື້ໃດເພິ່ນຊິມາເຈາະນ້ຳນະຫົວ ພໍຮູ້ຢູ່ບໍ່ນາງ? ເພິ່ນຍັງບໍ່ທັນໄດ້ນັດມື້ນັດວັນມາບໍ່? ໂດຍ. ເອົາແລ້ວເນາະພີ່ນ້ອງເອີຍ. ຖ້າໃຫ້ບ່າວບຸນກັບບ່າວຈັນຂຶ້ນມາ. ເອີ ລໍບ່າວບຸນບ່າວຈັນຂຶ້ນມາກ່ອນເນາະ. ທາງທີມງານກັບທາງບ່າວໄລ ພີ່ນ້ອງເອີຍ ເດີນທາງລົງເມືອແລ້ວມື້ນີ້ກໍໄດ້ ເພາະວ່າທາງລູກຄືວ່າບໍ່ຄ່ອຍສະບາຍປານໃດວ່າຊັ້ນວ່າ ກໍເລີຍເມືອບ້ານກ່ອນ. ຈັກໜ້ອຍຊິໄປຫາຫວ່ານປາກ່ອນ ຝົນຕົກຊ້ຳມື້ນີ້ ປາຂຶ້ນບໍ່ຢາກນຳຫົວເນາະ. ເອົາແນວລຳບາກຂະໜາດເນາະ ມາໃຫ້ນ້ອງເພິ່ນເຮັດກັນເນາະ. ປະລຸງນີ້ນະ. ຮະ ຖ້າຊຸມລຸງໄປຖ່າຍເຂົ້າມາບ້ານນີ້ ບໍ່ເຫັນນ້ອງມື້ດຽວ ຮູ້ສຶກແນວໃດ? ບໍ່ມ່ວນບໍ່? ມັນບໍ່ຄ່ອຍມ່ວນປານໃດ ເວົ້າອີ່ຫຼີເດ້. ບໍ່ມ່ວນ ບໍ່ມ່ວນກໍສ່ວນໜຶ່ງນະ ບໍ່ມ່ວນກໍສ່ວນໜຶ່ງ ດີໃຈກໍສ່ວນໜຶ່ງ. ດີໃຈຕິແມ່ນເນາະ. ເອີ ຕອນແລກກໍເວົ້າຊະດີເດ້ພີ່ນ້ອງເອີຍ ວ່າບໍ່ມ່ວນກໍສ່ວນໜຶ່ງ ວ່າຊັ້ນວ່າ ບັດດີໃຈສ່ວນໜຶ່ງຕິ ຈັກຊິຄິດວ່າແບບໃດ ດີໃຈແບບໃດບຸນີ້. ໄດ້ແລ້ວຫຼ້າເອີຍ ທຳນັ້ນນະນາຍ. ເອີ ໃຫ້ມັນແຫ້ງໆ ລອງໄປສັກມື້ໜຶ່ງ. ໄປໃສ? ໄປກໍໄປຫາແນວກິນໄດ້ ຫານ້ອຍແນວຕອກພຸ້ນເດ້ເຮີ້ຍ. ເອີ ຢ່າໄປແບບ ຊິໄປເບິດມື້ເລີຍ. ບໍ່ນະ ໄປເບິດມື້ບໍ່ໄດ້ຫົວ. ເອີ ໄປຫາໜໍ່ໄມ້ບໍ່ ໄປຊ່ອນກຸ້ງຊ່ອນປາຊີ້ນະ. ເອີ ຄື ໄປໄຮ່ເບິດມື້ເລີຍ. ໄປໄຮ່ເບິດມື້. ກູຍ ຢ່າເວົ້າເຖາະນາງເອີຍ. ເອີ ຄັນແມ່ນົມນະລຸງເຊື່ອຢູ່ ຄັນເຈົ້ານະບໍ່ຢາກປານໃດ. ເອົາ ບໍ່ເຊື່ອຊະບໍ? ບໍ່ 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 ບໍ່. ເອົາ ລອງເບິ່ງ ເຮົາຊິໄປຊະ ບໍ່ໃຫ້ເຫັນໜ້າ ຊິບໍ່ໃຫ້ມີສຽງຫົວ. ມາຄ່ຳໆໃນມື້ນີ້ພີ່ນ້ອງເອີຍ 3 ໂມງກວ່າລະ. ເອີ ໄດ້ແລ້ວລະ ເອີ ສ່ຳນັ້ນນະ ດຽວເຂົາເຈົ້າກໍກິນເອງເຂົາເຈົ້າແຫຼະ ລອຍເອີຍ. ເອີ ຄັນຄ້ານກໍບໍ່ຕ້ອງຈີ່ເບິດກໍໄດ້ນາງເດີ. ຄັນຄ້ານວ່າ ຄັນຄ້ານ ບໍ່ຄ້ານບໍ່? ດຸຢູ່ຊັ້ນເນາະ. ເອີ ເວົ້າຫຍອກນ້ອງຊື່ໆເດ້ພີ່ນ້ອງເອີຍ. ອັນນີ້ຄືຄົນເຄີຍຫຍອກກັນຊື່ໆເດ້ ບໍ່ແມ່ນຫຍັງ. ທີ່ຈິງນ້ອງກໍດຸຢູ່ ເຮັດອັນຜັກຈົນແລ້ວແຫຼະ ມື້ນີ້ກໍແມ່ນບໍ່ຫົວ? ໂດຍ. ແລ້ວບໍ່ແລ້ວນາງ? ແລ້ວບໍ່ແລ້ວ. ລໍແຕ່ນາຍຜັກມາປູກບໍ່? ລໍ ຍັງຖ້າໃສ່ຝຸ່ນຂີ້ແວ່ນ. ໄປເອົາຢູ່ໃສຝຸ່ນຂີ້ແວ່ນ? ບໍ່ຮູ້ ຂໍນຳເຂົາເຈົ້າ. ເອີ ໄປຂໍເອົາ ເຮືອນເພິ່ນມີແບ້ແລ້ວ ເຮົາໄປຂໍເອົາອັນວ່າຂີ້ແບ້ມາໃສ່ເນາະ. ໂດຍ. ຄັນບໍ່ໃສ່ມັນບໍ່ງາມບໍ່ລະ? ງາມ. ຜັກມັນກະຊິຕາຍ. ຮະ? ຜັກມັນກະຊິຕາຍ. ເປັນຈັ່ງໃດໄປເຫັນເຮືອນບ່າວສອນ? ລືມຖາມ ເປັນຈັ່ງໃດໄປເຫັນເຮືອນບ່າວສອນລະ? ດີ ເນາະ. ງາມແຮງເຮືອນລາວ. ເພາະວ່າເຮືອນລາວນະ ເຮັດເຮືອນຄົວຢູ່ຂ້າງລ່າງ. ຕອນແລກໆ ອະ ທີມງານມາເຮັດເຮືອນຄົວລາວໄດ້ນັ້ນນະ ໝ່ອງລາວນອນນະ. ໝ່ອງລາວນອນຫັ້ນງາມແຮງ. ເພາະວ່າ ວ່າຊິເຮັດເຮືອນຄົວໃຫ້ລາວ ແລ້ວບັດນີ້ເຮັດໄປເຮັດມາ ວ່ານ້ອງສອນວ່າ ໂອ້ຍ ເຮົານອນນີ້ກໍໄດ້ ວ່າຊັ້ນວ່າ ລາວກໍເລີຍໄດ້ນອນຫັ້ນ. ລູກຊາຍດຽວຊ່ຳໃດຫັ້ນນະ. ກໍຊ່ຳລູກຊາຍດຽວແຫຼະ ລາວຢູ່ກັບພໍ່ລາວສອງຄົນ ພີ່ນ້ອງລາວກໍບໍ່ຢູ່ ບໍ່ມີໃຜຢູ່. ເປັນໄປໄດ້ຢູ່ບໍ່ເຮີ້ຍ? ວ່າຊິເປັນໄປໄດ້ຢູ່ບໍ່? ອ້າວ ຊົງແບບວ່າລາວຢາກຈີບເຈົ້າຢູ່ບໍ່? ຮະ? ລາວບໍ່ຢາກ. ຮະ? ລາວບໍ່ຫຍັງ? ລາວບໍ່ມັກ. ຮະ? ລາວວ່າເປັນໝູ່ເປັນຄູ່ກັນ. ລາວວ່າເປັນໝູ່ເປັນຄູ່ ເປັນເພື່ອນກັນ ລາວວ່າ ເປັນເພື່ອນກັນ. ໂດຍ. ເປັນເພື່ອນກັນກໍດີ. ເປັນເພື່ອນກັນນະດີສຸດຫຼາຍໆ ມັນຈັ່ງສະບາຍໃຈອີ່ຫຼີ. ກໍດີຄືກັນ ຄັນເປັນເພື່ອນກັນນະລອຍ ຄັນເປັນແຟນກັນ ແຕ່ວ່າວາສະໜາມັນຄູ່ກັນ ມັນກະ ໄດ້ຄືກັນເນາະ. ໂດຍ. ເອົາເປັນໝູ່ກັນກໍດີເດ້ນ້ອງເອີຍ. ຄິດໃນມຸມນ້ອງ ມຸມໜຶ່ງເນາະ ຫົວເນາະ. ຈາກຄົນທີ່ຮັກກັນ ສົມມຸດເປັນແຟນກັນໂລດ ແລ້ວສຸດທ້າຍແລ້ວມາຊັງກັນບໍ່ໄດ້ເດ້ນ້ອງ. ແບບເປັນໝູ່ເປັນພວກກັນໄຄແນ່ ຄົບກັນຍາວນານອີກ. ຄົບກັນກະໂດຍຄົນທີ່ວ່າຕ່າງຄົນຕ່າງສະບາຍໃຈ ຕ່າງຄົນຕ່າງທີ່ແບບວ່າໃຫ້ກຽດກັນຊີ້ນະ. ຄັນເປັນແຟນກັນ ໂອ້ຍ ສົມມຸດວ່າຜູ້ບ່າວມາເຮືອນໂຕຊີ້ເນາະ ຊຸມລຸງອາດຊິບໍ່ແມ່ນຜູ້ບ່າວຊ້ຳນະ ມາຖ່າຍຄລິບກະຍັງເຫັນໃນຄລິບກະຮ້າຍແຫຼະ ບາງຄົນນະ. ໄປນັ່ງນຳເຂົາເຈົ້າຫຍັງນູ່ນນີ້ນັ້ນ ໂອ້ຍ ບໍ່ໄດ້ເດ້. ເປັນໝູ່ກັນແຫຼະສະບາຍໃຈສຸດລະ. ແລະກະໂຕນີ້ ອາຈານກະຍັງອາຍຸບໍ່ໄດ້ຫຼາຍພ້ອມ ອາຍຸຫາ 17 ໜຶ່ງ. ແຊບ. ແຊບບໍ່? ແຊບ. ແຊບກະກິນຕິລະ. ທຸບແລ້ວໆກະໄປແບ່ງໆກັນເດີ ຜູ້ໃດຜູ້ສາວຢູ່ພຸ້ນ ນັ່ງຢູ່ພຸ້ນເດີ. ເອົາ ໂອເຄ ລົງໆກ່ອນເດີ ຕະຄິວຂຶ້ນຂາລະ. ສະບາຍດີປ້າລຸງແດ່. ສະບາຍດີ. ສະບາຍດີ. ແຊບເນາະຫົວເນາະ ເທີເຮັດມື້ນີ້ເນາະ. ຮະ? ແຊບເນາະມື້ນີ້ເນາະ. ແຊບບໍ່? ແຊບ. ບໍ່ແຊບ. ແຊບ ແຊບ ແຊບ. ພີ່ນ້ອງເອີຍ ຍ້ອງກິນກ່ອນ ຢ້ານນ້ອງມັນຊິບໍ່ໃຫ້ກິນນຳ. ດຽວອັນວ່າ ມື້ນີ້ຊິບໍ່ຍໍເຂົ້າ ວ່າບໍ່ແຊບບໍ່ຍໍເຂົ້າ. ເພາະວ່າເລີ່ມຫິວມາແລ້ວກໍມື້ນີ້ເນາະ. ເອົາ ພີ່ນ້ອງເອີຍເນາະ ຄລິບນີ້ກະພໍດີເອົາຊື້ໜັງມາໃຫ້ນ້ອງເພິ່ນຈີ່ ມາໃຫ້ທາງແມ່ໜຸ່ມກິນນຳແດ່ ພີ່ນ້ອງເອີຍເນາະ. ເອົາ ບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ. ເອົາ ສະບາຍດີລະ. ໂດຍ ໂອ້ຍເນາະ ນັ່ງໂສກນັ່ງເສົ້າໄປສັງຢູ່ອັນນີ້ນະ. ໂດຍ ຫາແຕ່ມາຮອດ. ມາຫາຄືນ. ໂດຍ. ຝົນຕົກເນາະ. ສະບາຍດີທາງລຸງເຮີມ. ໂດຍ ສະບາຍດີ ສະບາຍດີພີ່ນ້ອງເອີຍ. ທາງລຸງມຸດກະນັ່ງເສົ້າເຫງົາລາບໍ່ເວັນ ໂດຍ ວ່າງຢູ່ເນາະ. ຮຽບຮ້ອຍແລ້ວບໍ່ ອັນເລື່ອງອ້າຍເລື່ອງຊາຍ? ຍັງເຫຼືອແຕ່ອັນລ້ຽງບ້ານ. ໂດຍ ສະບາຍດີ. ໂອ້ ເອົາກະດູກມາກະລ້ຽງບ້ານຄືເກົ່າບໍ່ປູ່? ຄືເກົ່າ ແບບດຽວກັບອັນນ່າ ເອົາສົບມາ ສົບມາ ແມ່ນ. ຕ້ອງມາຈັດພິທີຢູ່ບ້ານອີກ. ລ້ຽງບ້ານນີ້ຄືອັນ ຈ້ຳຜີ ຈ້ຳຜີ ຈ້ຳຜີບ້ານ ຈ້ຳຜີຫຼັກບ້ານ. ອໍ ໂດຍ ໂດຍ ເພິ່ນເອີ້ນເສົາຫຼັກເມືອງບໍ່? ເສົາຫຼັກເມືອງ ເສົາຫຼັກບ້ານ ເສົາຫຼັກບ້ານນີ້ນະ ເສົາຫຼັກ ບ້ານຫຼັກເມືອງເຮົາແຫຼະເນາະ. ແມ່ນໆ. ຢູ່ໃສເສົາຫຼັກເມືອງບ້ານເຮົາ? ຢູ່ນາຂ້ອຍນີ້ ນາຂ້ອຍນີ້ໄດ໋. ນາບ້ານລຸງເຮີມ ຢູ່ຫ້ວຍຫໍນີ້. ນັ້ນແຫຼະ ໄປຈ້ຳຢູ່ຫັ້ນແຫຼະ. ໂດຍ. ຫ້ວຍຫໍ ທາງຫຼັງບ້ານບ່າວບຸນນີ້. ນັ້ນແຫຼະ ຢູ່ຫັ້ນບໍ່? ໄປຈ້ຳຢູ່ຫັ້ນແຫຼະ ໄປເຊືອດໝູອີກໆໆຢູ່ຫັ້ນແຫຼະ. ເວົ້າໃຫ້ສຳເຫັນພາບເລີຍ. ເອົາ ໂອເຄ ໂອເຄ ຊະ ມີແຕ່ວ່ານ້ອງຊິເຂົ້າມາສອບມາຖາມກ່ອນ ພີ່ນ້ອງເອີຍເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ທີ່ເຂົ້າມາຕິດຕາມ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເນາະ ພີ່ນ້ອງເນາະ ສຸຂະພາບພະນາໄມແຂງແຮງ. ນານຜັກນານຫຍ້າເພິ່ນກະ ນ້ອງເພິ່ນເຮັດຮຽບຮ້ອຍແລ້ວ ພີ່ນ້ອງເນາະ ມີແຕ່ລໍເອົາຂີ້ແບ້ມາໃສ່ວ່າຊັ້ນວ່າ. ເອົາ ໄປແລ້ວ ບາຍບາຍ ສະບາຍດີເດີ ພີ່ນ້ອງເດີ.